ກິນໄຂ່ລູກກັນ ໄຂ່ເປັດ ໄຂ່ເປັດໄຂ່ລູກ. ສະບາຍດີເດີທຸກຄົນ ມາເດີ ລູກຫຼານ ພີ່ນ້ອງ ພີ່ນຸ່ງ ນ້ອງນຸ່ງ ທຸກຄົນ ມາກິນໄຂ່ລູກ ໄຂ່ເປັດລູກ. ເຫັນບໍ່? ກິນນຳກັນເດີ ແຊບໆ. ນົວ. ກຳລັງເປັນໂຕນ້ອຍໆ. ດຽວບໍ່ກິນດອກໂຕ ກິນນຳ. ນົວແຊບ ໄຂ່ລູກ. ມາເດີທຸກຄົນ ກິນໄຂ່ເປັດລູກ. ແຂງ ນັ້ນແຫຼະ. ມາເດີ ມາກິນນຳກັນໝູ່ຄູ່ທຸກຄົນ. ພັກຫາແນວກິນນີ້ລະ. ນົວດີນາງ. ໄຂ່ເປັດນະ ລູກໃຫຍ່ໆ. ໂຕໃດເຫັນໂຕໃຫຍ່ ອັນມີໂຕໃຫຍ່ໂຕນ້ອຍ ໂຕໃຫຍ່ບໍ່ກ້າກິນ. ບາງຄົນເຂົາກິນແກ້ມເບຍແຫຼະເນາະ ມີແນວແກ້ມ. ເພາະນັ້ນ ມີນ້ຳຈິ້ມ ບໍ່ມັກຈິ້ມ ກິນເລີຍ. ໂຕໃຫຍ່ ໂຕລູກມັນໂຕໃຫຍ່ບໍ່ກ້າກິນ. ອັນໂຕນ້ອຍໆກະ ໄຂ່ເຂົາເຮັດຂາຍແຕະດຽວກັນຢູ່ ແຕ່ບໍ່ທໍ່ກັນ. ອັນໂຕໃຫຍ່ ອັນໂຕນ້ອຍ. ນີ້ກໍກິນນຳເດີ ພະຍາມມາກິນນຳເດີ ໄຂ່ລູກເນາະ. ບໍ່ແມ່ນຮັບນັ້ນ ບໍ່ຖືທາງມັນກໍບໍ່ໄດ້ໄດ໋. ແຊບຫຼາຍ ເລືອດສົກເລືອດປາກ. ມັກໂຕມັນມີນ້ຳຫຼາຍໆ ນົວນີ້ ໂຕມັນມີນ້ຳຫຼາຍໆ. ແຊບ. ເດີ ມາກິນນຳກັນ ວ່າຢູ່ເກົ້າຢູ່ໝໍ້ ກິນໄຂ່ລູກ. ແມ່ນໄຂ່ໄກ່ລູກ ໄຂ່ເປັດລູກນະ ໂຕບັກໃຫຍ່ໜຶ່ງ ໜ່ວຍບັກໃຫຍ່ໜຶ່ງ ມັນເປັນໄຂ່ເປັດ ໄຂ່ເປັດລູກ. ໂຕນີ້ ໂຕບໍ່ໃຫຍ່. ເອົາ ເຂົາເອົາປົນກັນມານະ ບາງອັນມີໂຕໃຫຍ່ ບາງອັນມີໂຕນ້ອຍ. ໂຕໃຫຍ່ບໍ່ກ້າກິນ ດຶງ. ມາເດີ ແຊບໆ ສົບລຽບປາກອີກ. ນົວດີນ້ຳນະ. ດົນກໍບໍ່ໄດ້ຊື້ມາກິນດອກ ໄຂ່ເປັດ. ມາເດີ ແຊບໆນຳກັນ ນົວນ້ຳ. ແຕ່ບໍ່ຮູ້ມັນຕົ້ມຍຳ. ໂອເຄ ຄລິບນີ້ກໍເທົ່ານີ້ແຫຼະ ພົບກັນໃໝ່ຄລິບໜ້າ. ຄລິບນີ້ລາໄປກ່ອນ. ໂຊກດີເດີທຸກຄົນທີ່ເຂົ້າມາເບິ່ງ. ເຄ ບາຍບາຍ.